ໂອ້ຍ ມື້ນີ້ໄດ້ຂອງດີແລ້ວພີ່ນ້ອງເນາະ. ນີ້ນ້ອງງົວເນາະ. ຫາກະອັນນີ້ບ່າວສີກະຂຶ້ນມາແຕ່ມັດເຂົ້າໂຮງຮຽນ ພໍດີອັນນີ້ອ້າຍເພິ່ນມາບອກ ອັນນີ້ມາເຝົ້ານ້ອງງົວ ນ້ອງງົວ ເພາະວ່າງົວເພິ່ນອອກລູກມື້ນີ້ພີ່ນ້ອງເອີຍ. ນີ້ ໂອ້ຍ ໄດ້ແນວແຊບໆອີກພີ່ນ້ອງເນາະ. ໝານໆ ຢູ່ໄຮ່ຢູ່ນານີ້ພີ່ນ້ອງເອີຍ ນີ້ ໝານໆ ພີ່ນ້ອງເອີຍ. ໄດ້ກິນນ້ອງງົວອີກແລ້ວມື້ນີ້ເນາະ ປ່ຽນອາຫານບັນຍາກາດອີກແລ້ວພີ່ນ້ອງເນາະ. ກິນນຳກັນ ກິນນຳກັນເດີພີ່ນ້ອງເນາະ. ກະຊິໄດ້ຕົ້ມຊົ່ວມື້ນີ້ແຊບໆ ພີ່ນ້ອງເນາະ. ເຂົ້າແລງກະບໍ່ທັນໄດ້ກິນພີ່ນ້ອງເອີຍ ເພາະວ່າຂຶ້ນມາແຕ່ມັດເຂົ້າວາງຢານີ້ ມັດເຂົ້າ ເພາະວ່າມື້ເຊົ້ານີ້ເຮົາກະໄດ້ກ່ຽວ ກ່ຽວແລ້ວກະພໍດີປະມານ 4 ໂມງເຮົາມັດເຂົ້ານະ ເພາະວ່າມັດກາງຄືນມັນສຳບາຍພີ່ນ້ອງເນາະ. ຫາ ອັນນີ້ມັດແລ້ວ ແລ້ວກະໄດ້ຂົນໄວ້ໃສ່ໂຮງຫຳເນາະ ແລ້ວ ແລ້ວກະຂຶ້ນມາ ພໍດີເຫັນອ້າຍເພິ່ນນີ້ ອ້າຍເພິ່ນມາແຕ່ ອັນນີ້ກ່ຽວເຂົ້າບໍ່ມື້ນີ້? ກ່ຽວເຂົ້າ ພໍດີເພິ່ນ ອັນນີ້ ມາແຕ່ກາງມອງ ໃສ່ມອງ ກາງມອງບໍ່? ໃສ່ມອງຢູ່ຫ້ວຍກະທານີ້ບໍ່? ໂອ້ຍ ມື້ນີ້ໝານພີ່ນ້ອງເນາະ. ນີ້ພໍດີເພິ່ນເຫັນງົວເພິ່ນອອກລູກມື້ນີ້ ເພິ່ນກະເອີ້ນຮ້ອງໃສ່ ເຮົາກະບໍ່ໄດ້ຍິນ ພໍດີເພິ່ນມາບອກຢູ່ນີ້ ບອກໃຫ້ເຮົາມາເຝົ້ານ້ອງງົວ ພໍດີກະໄດ້ແລ້ວເດ້ນີ້.